ເຊິ່ງໃນປັດຈຸບັນ ການຂີ່ເຮືອກະດົງຢູ່ທີ່ເມືອງເຟືອງ ແມ່ນໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ, ເຊິ່ງໄດ້ພາກັນໄປພາຍເຮືອຊົມທຳມະຊາດທີ່ສວຍງາມ ໃນດິນແດນແຫ່ງຜາທໍໜໍ່ຄຳ, ຕຳນານທີ່ເລົ່າຂານມາແຕ່ອະດີດ. ປັດຈຸບັນນັກທ່ອງທ່ຽວຈຳນວນຫຼາຍໃຫ້ຄວາມສົນໃຈໄປທ່ອງທ່ຽວເມືອງເຟືອງເປັນຈຳນວນຫຼາຍ, ເຊິ່ງເປັນເມືອງທ່ອງທ່ຽວຍອດນິຍົມອີກແຫ່ງໜຶ່ງຂອງປະເທດເຮົາທີ່ພວມພັດທະນາ. ສິ່ງທີ່ຫຼາຍຄົນໃຫ້ຄວາມສົນໃຈອີກອັນໜຶ່ງ ກໍແມ່ນການຂີ່ເຮືອກະດົງທີ່ຄ້າຍຄືຢູ່ປະເທດຫວຽດນາມ, ເຊິ່ງໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວເປັນຢ່າງດີ, ໄດ້ພາກັນໄປພາຍເຮືອຊົມທຳມະຊາດທີ່ສວຍງາມ ໃນດິນແດນແຫ່ງຜາທໍໜໍ່ຄຳ, ຕຳນານ 30,000 ຕູບເຟືອງທີ່ເລົ່າຂານມາແຕ່ອະດີດ. ເມືອງເຟືອງມີເຂດພັດທະນາທີໜຶ່ງ ແມ່ນເຂດລ້ອງນ້ຳລີກ. ເຂດນີ້ແມ່ນໄດ້ມີການພັດທະນາເປັນສ່ວນຫຼາຍແມ່ນດ້ານສະຖານທີ່ພັກແຮມ, ເຮືອນແພ, ຫາດດອນກາງນ້ຳ. ດ້ານກິດຈະກຳແມ່ນການຕັກບາດຢູ່ເຮືອແພ, ການຂີ່ເຮືອນຳທ່ຽວ, ເຮືອບໍລິການຂາຍອາຫານ, ໂດຍການມີສ່ວນຮ່ວມຂອງປະຊາຊົນບ້ານເຂດລ້ອງນ້ຳລີກ, ໂດຍໄດ້ຮັບການຊຸກຍູ້ຈາກຂັ້ນເທິງ ໃນການຈັດຕັ້ງປະຕິບັດກິດຈະກຳແບບປະຊາຊົນມີສ່ວນຮ່ວມສອງບ້ານຄື ບ້ານສາມໝື່ນ ແລະ ບ້ານນາໃໝ່. ສຳລັບເຂດພັດທະນາທີສອງ ແມ່ນເຂດເທດສະບານ. ເຂດນີ້ສ່ວນຫຼາຍກໍໄດ້ມີການພັດທະນາຮອບດ້ານ, ໂດຍສະເພາະເຮືອນພັກ, ຈຸດຊົມວິວຜາທໍບ້ານດອນ, ຮ້ານອາຫານ, ຮ້ານບັນເທີງ, ຮ້ານສັບພະສິນຄ້າ, ຕະຫຼາດ, ຊຸກຍູ້ອຳນວຍຄວາມສະດວກແກ່ຜູ້ປະກອບການ, ປັບສະຖານທີ່ດິນກະສິກຳ, ສວນກ້າເບ້ຍໄມ້, ສ້າງເປັນສວນວັດທະນະທຳ 30,000 ຕູບເຟືອງ. ປັດຈຸບັນສ້າງເປັນເຮືອນຊົນເຜົ່າມີ 21 ຫຼັງ, ໃນນີ້ມີຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ ແລະ ອື່ນໆ. ເຊິ່ງຜ່ານມາກໍໄດ້ຈັດງານເທດສະການ 30,000 ຕູບເຟືອງປະຈຳປີ ແລະ ເຂດພັດທະນາທີສາມ ເຂດສັງສິນໄຊ, ເຂດຈຸດສຸມພັດທະນາຜາສັງ. ເຂດນີ້ປັດຈຸບັນພົ້ນເດັ່ນແມ່ນດ້ານວັດທະນະທຳທີ່ມີຊື່ສຽງເຊັ່ນ ວັດສິນໄຊຍາລາມ, ວັດບ້ານຜາສັງ ແລະ ວັດບ້ານນາເມືອງ. ຄະນະຮັບຜິດຊອບໄດ້ນຳສະເໜີກ່ຽວກັບໂຄງການບຸລິມະສິດ, ຂໍ້ແນະນຳກ່ຽວກັບການປັບປຸງສິ່ງອຳນວຍຄວາມສະດວກຢູ່ເທິງນ້ຳ ແລະ ໜ້ານ້ຳ ໃນການພັດທະນາການທ່ອງທ່ຽວຢູ່ເມືອງເຟືອງ ໃຫ້ຂະຫຍາຍຕົວຕື່ມອີກໃນຕໍ່ໜ້າ.